ດີ ພົບກັນອີກຄັ້ງໜຶ່ງກັບທີມງານ Peggy Two Channel. ມື້ນີ້ພວກເຮົາຈະພາໄປຫຼິ້ນທະເລລາວ ຫຼືວ່າໄປເຂື່ອນນ້ຳງື່ມນັ້ນເອງ. ທີມງານເຮົາມື້ນີ້ກະມີປ້າກັບສາມີເພິ່ນເນາະ ທີ່ມາຈາກເຢຍລະມັນ ແລ້ວກະມີອົງ ອົງ ອົງ say hi ອົງ ຍົກມືແມ່ ບາຍບາຍ ເດທາງຂວາ ອົງຍົກມື ບາຍບາຍເພິ່ນຫັ້ນນະ. ໄອ້ໝີກັບສີຟ້າແມ່ນບໍ່? ແມ່ນບໍ່? ໄກ່ອັນຫຍັງກະມີເນາະ ກະກິນໄກ່. ຊື້ຫຍັງແດ່ໝູ? ເບົາ ໆ ວ້າໂທ້ ເບົາໆ ຄືຊິແມ່ນສຳລີ. Paper bags and plastic hearts, all our belongings in shopping carts. It's goodbye. ແວ່ເບິ່ງໝາກໄມ້ແຄມທາງໜ້ອຍ. ບໍ່ເຫັນມາ 40 ກວ່າປີ. ໂອ້ ຢູ່ເຢຍລະມັນບໍ່ມີບໍ່ປ້າ? ບໍ່ມີ ໝາກນີ້ບໍ່ມີເລີຍ. ອໍ ເຮົາໄດ້ກິນແຕ່ອາຍຸເຮົາຍັງ 10 ປີ, ດຽວນີ້ມັນມາ 40 ກວ່າປີແລ້ວ. ໂອ້ຍ ຢາກໄດ້ຫຼາຍ. ອໍ ໂດຍ ເດີ ຊື້ຫຼາຍປານໃດປ້າ? ຊື້ຈັກໂລ? ໂອ້ ເຮົາຊິເອົາ ຢາກເອົາເໝົາໝົດເລີຍແຫຼະ ແຕ່ເຮົາກິນບໍ່ໝົດຫັ້ນນະ. ໜຶ່ງ ມີໝາກອັນນີ້ ບໍ່ແນ່ໃຈແມ່ນຫຍັງ ເຂົາເອີ້ນໝາກຂູບໍ່ ໝາກຫຍັງ ກະມີໝາກນ້ຳນົມ. ໝາກນ້ຳນົມ ມີທັງສີມ່ວງ ເຮົາກັບມາເຮົາຊື້ອີກເນາະ. ແລ້ວກະມີໝາກນ້ຳນົມສີຂຽວ. But we got one more night. Let's get drunk and ride around and make peace with an empty town. We can make it right. Throw it away. Forget yesterday. We'll make the great escape. ແລະຕອນນີ້ກໍມາຮອດແລ້ວ ຮ້ານອາຫານນ້ຳງື່ມ. ນີ້ເປັນບັນຍາກາດເນາະ. ດຽວຈະລົງໄປລ່ອງເຮືອປະມານ 2 ຊົ່ວໂມງ ແລ້ວກະໄດ້ສັ່ງອາຫານຈຳນວນໜຶ່ງ. They don't know us anyway. Watch it burn, let it die. 'Cause we are finally free tonight. Tonight will change our lives. It's so good to be by your side. We'll cry. We won't give up the fight. We'll scream loud at the top of our lungs, and they'll think it's just 'cause we're young. And we'll feel so alive. Throw it away. Forget. ຕອນນີ້ເຮືອກຳລັງຈະອອກແລ້ວ ລົງມາຮອດເຮືອແລ້ວ ອາຫານເພິ່ນກະໄດ້ກຽມໄວ້ແລ້ວ. ແລະອັນນີ້ກໍແມ່ນວິວຊັ້ນສອງ. ແມ່ນ້ຳມັນກວ້າງໃຫຍ່ ເຮັດໃຫ້ເຮືອເຮົາຊິມີນ້ຳມັນພໍ. ຖ້ານ້ຳມັນບໍ່ພໍຕ້ອງໄດ້ພາຍເອົາເນາະ. ນີ້ທີມງານເຮົາມີສະມາຊິກຄົນໜຶ່ງ ອັນ ສີພະຈັນ ອ້າຍຂ້າພະເຈົ້າຢູ່ ຊື່ວີລະເດດ. ນີ້ແມ່ນປ້າລຽນ ອັນນີ້ແມ່ນສາມີຂອງເພິ່ນ ຊື່ມາກຸສ. Marcus, may I ask, how do you feel today? Very nice and beautiful. Nice. Okay. An island that we are going to stop by. ຕອນນີ້ເຮືອເຮົາອອກມາໄດ້ໄລຍະໜຶ່ງແລ້ວ. ເພິ່ນວ່າຊິພາໄປບ່ອນອັນຊື້ກະຕິບເຂົ້າແມ່ນຫຍັງ ມີພວກອັນນ່າ ເຄື່ອງຕ້ອນແມ່ນຫຍັງຫັ້ນແຫຼະເນາະ. think it's just 'cause we're young and we'll feel so alive. Throw it away, forget yesterday. We'll make the great escape. ຈາກວ່າພວກຂາຍຂອງທີ່ລະນຶກ ເປັນພວກຕິບເຂົ້າ ເປັນພວກສົ້ມປາແມ່ນຫຍັງ. ຖ້າໃຜເຄີຍໄດ້ມາກໍຈະຮູ້ວ່າຈຸດນີ້ຈະເປັນຈຸດພັກເຮືອທີ່ເຮືອທຸກລຳຈະຕ້ອງມາຈອດໃຫ້ເຄື່ອງຊື້ຂອງ. ຂຶ້ນໄປເບິ່ງເລີຍວ່າມີຫຍັງແດ່. ໂຊເຟີສຸດຫຼໍ່ ໂຊເຟີສຸດຫຼໍ່. ຈະຮອດແລ້ວ ກິນເບຍຍອບໃຈກ່ອນຂຶ້ນຝັ່ງ. ໄປເບິ່ງວ່າເພິ່ນມີຂາຍຫຍັງແດ່. ປາແຫ້ງ ສົ້ມປາ. ນີ້ຈະເປັນສົ້ມປາຕ່ອນ ແຕ່ບໍ່ຮູ້ວ່າແມ່ນປາຊະນິດໃດ. ເປັນປາຫາງແດງໆ ລົດຊາດຄືຊິແມ່ນສົ້ມໆເຄັມໆ ເໝາະສຳລັບແກ້ມເບຍທີ່ສຸດ. ແລະ ອັນນີ້ຈະເປັນພວກຕິບຂອກຕິບເຂົ້າຫຍັງຕ່າງໆ ກະເປົາ ນີ້ນະ ກະເປົາ ອັນນີ້ແມ່ນກະເປົາ ແລະ ອັນນີ້ແມ່ນຕິບເຂົ້າ ໂອ້ຍ ເນາະ ຈະເປັນເຄື່ອງທີ່ເຮັດດ້ວຍມື. ອັນນີ້ກໍເປັນບອກໃສ່ແກ້ວວາຍ ແກ້ວເຫຼົ້າຕ່າງໆ. ນີ້ເປັນນ້ຳເຕົ້າ. ຄ້າຍໆຂັນໃສ່ບາດ ງານລະອຽດ ງານຝີມື ຝີໄມ້ຝີມືລາວເຮົາ ໜ້າຈະເຮັດສົ່ງອອກໄປຂາຍຢູ່ຕ່າງປະເທດ ຖືວ່າເປັນໃບໜ້າໃບຕາຂອງຊາດແທ້ໆ. ໄດ້ປາແກ້ວມາແກ້ມເບຍ. ແມ່ນບໍ່? ນີ້ຫົວໃຈ. ປ້າ ຈັ່ງໃດ ເມື່ອຍຫວາ? ເມື່ອຍຫວາ ສອງອ້າຍນ້ອງ? ເຮັດຫຍັງມື້ຄືນນີ້ຄືເມື່ອຍ? ມາ ໄດ້ປາແກ້ວທອດກັບປີ້ງຫົວໃຈ ລົງໄປແກ້ມເບຍຕໍ່ຢູ່ເຮືອ. ມີຄົນລອຍນ້ຳນຳຢູ່ພຸ້ນ. ກອບໆ ຫວານນຳ ມີຄວາມມັນຂອງງາ ຈະຫອມໃບຂີ້ຫູດ. ປ່ຽນມາເປັນເພງອິນເຕີເຂົ້າກັບໜ້າຕາເດ້. ກາດສົດຊື່ນຫຼາຍ ຫາຍໃຈໄດ້ເຕັມປອດ. Think the clouds are clogging up my brain like the weather drains, same as the tears on my face. And I'm stuck up in ຕອນນີ້ເຮົາກຳລັງມຸ່ງໜ້າໄປຫາບ່ອນເຂື່ອນ ໄປຫັ້ນແລ້ວກໍໂຄ້ງໄປພຸ້ນແຫຼະເນາະ ຈຸດເຮົາຂຶ້ນພຸ້ນແຫຼະ ເສັ້ນທາງເດີນເຮືອວັນນີ້. Then it hits me like, oh, oh no. ເຮືອລຳນັ້ນຈະມີຕະຫຼູດຢູ່ເທິງອັນດາດຟ້ານຳ. ສຳລັບໃຜທີ່ມັກລອຍນ້ຳ ມັກຂີ່ຕະຫຼູດແມ່ນຫຍັງ ແບບນັ້ນຖືວ່າຄັກແລ້ວ. ຕອນນີ້ກໍປະມານ 6 ໂມງ 27 ໄປກັບບ້ານ.